ເຫັນ. ສະບາຍດີ, ມື້ນີ້ມາພົບກັບຊ່ອງນ້ອງເທວາ Channel ຄືເກົ່າເນາະ. ຫ່າງຫາຍກັບການລົງຄລິບໄປດົນ ປະມານໄດ້ປີໜຶ່ງແລ້ວເນາະ ວ່າເຮົາກໍຄາເຮັດວຽກແດ່. ແລ້ວນີ້ກໍຍັງໃນຮອບ 7 ເດືອນເນາະ ຈຶ່ງໄດ້ມາຢາມບ້ານເນາະ. ແລ້ວບັດນີ້ເຮົາຫັ້ນຊິມາແກງໜໍ່ໄມ້ຕອນທ່ຽງເນາະ. ໜໍ່ໄມ້ກໍຢູ່ກໍເຮົາເອງນີ້ແຫຼະ. ດຽວມາເບິ່ງເອົາໜໍ່ໄມ້ ເບິ່ງມາ. ໂອ້ຍ ແໜງມັນມີແຕ່ງາມໆນີ້. ເບິ່ງໜໍ່ມັນ ຫົດນ້ຳ ຫົດນ້ຳມາເລີຍ ກໍພໍໄດ້ກິນຕະຫຼອດ. ແໜງມັນຫຼາຍໆ. ໄປຢູ່ເທິງເນາະ. ອ້າວ ໜໍ່ມັນຫຼາຍຢູ່ເດ້ສະ ຫົກໜໍ່. ແມ່ລາວຫົດນ້ຳມາເລີຍເນາະ ມັນອັນນັ້ນ ກໍພໍໄດ້ກິນຕະຫຼອດ. ນີ້ ແນວນີ້ ຂາຍາກ ຫັກເອົາເບິດ. ເປັນໄງ ຂາຍາກ ໂອ້ ໜໍ່ມັນ ອ້າຍ ງາມເປັນງາມ. ງາມໜໍ່ ຈັກໜໍ່ ສາມໜໍ່. ໄດ້ຢູ່ບໍ່ໄດ້? ພໍໄໝດຸກ ພໍນ້ຳເມືອຍສາຍໄວ້ ພໍນ້ຳມື ໂອ້ຍ. ມາທຸກຄົນ ມາປອກໜໍ່ໄມ້ກ່ອນ ປອກໜໍ່ໄມ້ແກງກິນຕອນທ່ຽງ. ໜໍ່ ໂອ້ຍ ແມ່ໄປຂົ້ວຫຼາຍ ເອົາໄປແຊ່ນ້ຳກ່ອນ. ແຊ່ຫອຍບາດ ຫອຍຄວາຍ ເອົາ ຍາມແດດແລ້ວເດ້. ເອົາໄວ້ກ່ອນໃຫ້ຂີ້ດິນມັນອອກ. ເຮົາຊິມາທຸບໜໍ່ໄມ້ກ່ອນບາດນີ້ ເອົາໜໍ່ໄມ້ທຸບ.ເນາະທຸກຄົນ ເຮົາຕົ້ມຈືດແລ້ວ ດຽວເຮົາຊິແກງ ຕົ້ມຈົນໝໍ້ບົກ ນ້ຳບົກ. ນີ້ຂັ້ນຕອນການຕຳເຂົ້າເບືອເນາະ ເຮົາຊິຕຳນະ ເຮົາຊິຕອງເອົານ້ຳກ່ອນ ເຂົ້າເບືອກັບບັກພິກ ເຮົາຊິຕຳອີກທີສອງ. ນີ້ເນາະ ນ້ຳຢານາງໃສ່ ເຮົາຊິແກງ. ຍັງເຂົ້າເບືອ. ເບືອໃສ່. ບວບໃສ່. ເກືອນົວ. ແມ່ນແລ້ວແຊບ ເອົາແມ່ນບໍ່? ເອົາມັນຄົດໃສ່ຫອຍ. ຜັກກະແຍງເຮົາເດ້ແມ່ ແຫ້ງເບິດແລ້ວບໍ່? ມີບໍ່? ແກງໜໍ່ໄມ້ຍາມແດດມັນກໍເບິດເທົ່ານັ້ນແຫຼະເນາະ. ພໍແລ້ວ. ຄວັນຮ້ອນໆ.